ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ ທ່ານຜູ້ຊົມ, ເຊິ່ງທາງລາຍການຂອງເຮົາກໍຈະເປັນການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໃນການໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງ ໆ. ເຈົ້າ ແມ່ນແລ້ວທ່ານຜູ້ຊົມ, ສຸຂະພາບເປັນສິ່ງສຳຄັນຫຼາຍ. ຖ້າຮ່າງກາຍຂອງເຮົາແຂງແຮງ, ສຸຂະພາບດີ, ກໍຈະໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາສັງຄົມ ແລະ ປະເທດຊາດ. ທ່ານຜູ້ຊົມ, ຢາແກ້ປວດຖືກຈັດຢູ່ໃນກຸ່ມຢາສາມັນປະຈຳບ້ານ ແລະ ໄດ້ຮັບຄວາມນິຍົມຢ່າງຫຼວງຫຼາຍ ເຊັ່ນ ຢາພາຣາເຊຕາໂມນ, ແອສໄພຣິນ ແມ່ນກຸ່ມຢາທີ່ຖືກນຳໃຊ້ເພື່ອບັນເທົາ ແລະ ລະງັບຄວາມຮູ້ສຶກເຈັບປວດທີ່ເກີດຂຶ້ນຕາມພາກສ່ວນຕ່າງໆຂອງຮ່າງກາຍ. ເຈົ້າ, ເນື່ອງຈາກບັນດາຢາເຫຼົ່ານີ້ສາມາດບັນເທົາອາການປວດຈາກສາເຫດຕ່າງໆ ເຊັ່ນ ອາການປວດຫົວ, ປວດຂໍ້, ປວດເມື່ອຍຕາມກ້າມເນື້ອ ແລະ ບາງຊະນິດກໍຍັງອອກລິດຊ່ວຍລົດໄຂ້ໄດ້ເຊັ່ນດຽວກັນ. ເຖິງວ່າຢາແກ້ປວດຈະເປັນຢາທີ່ນິຍົມໃຊ້ຢ່າງຫຼາຍ, ແຕ່ການໃຊ້ທີ່ບໍ່ຖືກວິທີ ຫຼື ການກິນເກີນຄວາມຈຳເປັນອາດສົ່ງຜົນເສຍຕໍ່ສຸຂະພາບໄດ້ຫຼາຍກວ່າທີ່ຄິດ. ເພື່ອຄວາມປອດໄພຂອງຜູ້ບໍລິໂພກ ຈຶ່ງຄວນສຶກສາວິທີໃຊ້ຢາແກ້ປວດຢ່າງເໝາະສົມ. ເຈົ້າ ທ່ານຜູ້ຊົມ, ສະນັ້ນ ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ປ້ອງກັນການແຜ່ລະບາດຂອງການນຳໃຊ້ຢາແກ້ປວດໃຫ້ຖືກວິທີໃນຖັນແຖວຂອງກອງທັບ ໃຫ້ທັນກັບສະພາບຄວາມເປັນຈິງ. ເຈົ້າ ທ່ານຜູ້ຊົມ, ແລະ ມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບຂອງພວກເຮົາກໍໄດ້ມີໂອກາດມາຮ່ວມສົນທະນາກັບທ່ານໝໍກ່ຽວກັບການນຳໃຊ້ຢາແກ້ປວດ, ເຊິ່ງວ່າໃນຕອນນີ້ທ່ານໝໍກໍໄດ້ຢູ່ກັບທາງລາຍການຂອງພວກເຮົາແລ້ວ. ສະບາຍດີ. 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 ເຈົ້າ, ກ່ອນອື່ນໃຫ້ທ່ານໝໍແນະນຳຕົວອີກເທື່ອໜຶ່ງເຈົ້າ. ໂດຍ ຂ້າພະເຈົ້າ ຮ້ອຍໂທ ດາວເຮືອງ ທະວີສຸກ ຊ່ວຍວຽກຂະແໜງເບີກຈ່າຍອຸປະກອນການແພດ ສັງກັດຢູ່ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບເຈົ້າ. ແລະ ໃນມື້ນີ້ພວກເຮົາຈະໄດ້ມາສົນທະນາກ່ຽວກັບຢາແກ້ປວດ. ເຈົ້າ. ເຊິ່ງວ່າໃນນີ້ ກ່ອນອື່ນທີ່ພວກເຮົາຈະເຂົ້າໃນການສົນທະນາ ແລະ ກໍເຈາະຈ້ຳເລື່ອງຕ່າງໆ, ເຮົາຈະມາຮູ້ພື້ນຖານກ່ຽວກັບຢາແກ້ປວດກ່ອນວ່າ ຢາແກ້ປວດນີ້ເປັນຢາແນວໃດ ແລະ ນິຍາມຄຳວ່າຢາແກ້ປວດນີ້ແມ່ນນິຍາມວ່າແນວໃດແດ່? ເຈົ້າ, ຢາແກ້ປວດແມ່ນຈັດຢູ່ໃນກຸ່ມຢາສາມັນປະຈຳບ້ານ ແລະ ຖືກນຳໃຊ້ຢ່າງແຜ່ຫຼາຍ. ເຈົ້າ. ເຊັ່ນ ຢາພາຣາເຊຕາໂມນ, ແອສໄພຣິນ, ຢາແກ້ອັກເສບທີ່ບໍ່ມີສານສະເຕຍຣອຍ ຫຼືວ່າທາງການແພດຈະເອີ້ນວ່າຢາເອັນເສດ ຫຼືວ່າກຸ່ມໂອພີອອຍເຈົ້າ. ເຈົ້າ. ເຊິ່ງບັນດາຢາເຫຼົ່ານີ້ອອກລິດຊ່ວຍບັນເທົາອາການປວດຈາກສາເຫດຕ່າງໆ ເຊັ່ນ ອາການປວດຂໍ້, ປວດຫົວ, ປວດເມື່ອຍກ້າມເນື້ອ. ເຈົ້າ. ແລະ ບາງຊະນິດກໍຍັງອອກລິດລົດໄຂ້ໄດ້ເຊັ່ນດຽວກັນເຈົ້າ. ເຈົ້າ. ແລະ ໃນການນຳໃຊ້ຢາແກ້ປວດໃຫ້ຖືກວິທີນີ້ ເຮົາມີວິທີການຄືແນວໃດແດ່ເຈົ້າ? ເຈົ້າ, ການນຳໃຊ້ຢາແກ້ປວດໃຫ້ຖືກວິທີນີ້ ເຮົາຄວນກິນຕາມຂໍ້ບົ່ງຊີ້ຢູ່ເທິງສະຫຼາກຢາ, ກິນຕາມຄຳແນະນຳຂອງແພດ ຫຼືວ່າເພສັດຊະກອນຜູ້ຊ່ຽວຊານເທົ່ານັ້ນ. ບໍ່ຄວນກິນເກີນກຳນົດທີ່ລະບຸໄວ້. ຜູ້ໃຫຍ່ແມ່ນບໍ່ຄວນກິນເກີນມື້ລະ 8 ເມັດ, ໂດຍສະເພາະຜູ້ທີ່ເປັນກຸ່ມສ່ຽງຢູ່ໃນໂລກຕັບ ຫຼືວ່າໄຕ. ເຈົ້າ. ຄວນເວັ້ນໄລຍະຫ່າງຂອງຄາບກິນຢາຢ່າງໜ້ອຍ 4 ເຖິງ 6 ຊົ່ວໂມງ. ບໍ່ຄວນກິນເວລາຕິດຕໍ່ກັນເກີນ 5 ມື້ ເນື່ອງຈາກຢາອາດຈະສົ່ງຜົນກະທົບຕໍ່ຕັບ ຫຼື ໄຕໄດ້ເຈົ້າ. ອີກປະການໜຶ່ງກໍຄືຫ້າມກິນຢາຮ່ວມກັບການສູບຢາ ແລະ ເຄື່ອງດື່ມມຶນເມົາທຸກຊະນິດ ເພາະຈະເຮັດໃຫ້ຕັບເຮັດວຽກໜັກຂຶ້ນ, ເຊິ່ງອາດພາໄປສູ່ພາວະຕັບລົ້ມເຫຼວໄດ້ເຈົ້າ. ເຈົ້າ. ເຈົ້າ. ແລະ ໃນນັ້ນ ຖ້າວ່າໃນກໍລະນີທີ່ເຮົາໄດ້ຮັບປະທານຢາແກ້ປວດນີ້ເກີນຂະໜາດທີ່ໄດ້ກຳນົດໄວ້ນີ້ ມັນຈະສົ່ງຜົນແນວໃດຕໍ່ກັບຮ່າງກາຍ? ເຈົ້າ, ຢາແກ້ປວດນີ້ເຊິ່ງເບິ່ງຄືເປັນຢາສາມັນທົ່ວໄປ ແລະ ບໍ່ສົ່ງຜົນອັນຕະລາຍຕໍ່ສຸຂະພາບ, ແຕ່ເຖິງຢ່າງໃດກໍຕາມ, ການກິນເກີນຂະໜາດທີ່ຈຳເປັນ ອາດຈະເຮັດໃຫ້ມີຄວາມຜິດປົກກະຕິໃນຮ່າງກາຍໄດ້ ເຊັ່ນ ມີອາການປວດຮາກ, ເບື່ອອາຫານ, ມີອາການເຫື່ອອອກທີ່ຫຼາຍຜິດປົກກະຕິເຈົ້າ. ເຈົ້າ. ການກິນຢາແກ້ປວດໃນກຸ່ມພາຣາເຊຕາໂມນ, ແອສໄພຣິນ ໃນຊ່ວງເວລາ 24 ເຖິງ 48 ຊົ່ວໂມງ ຈະເຫັນວ່າມີຄ່າຕັບເພີ່ມສູງຂຶ້ນເລີຍ, ເຊິ່ງອາດເຮັດໃຫ້ຕັບເສື່ອມສະພາບ ແລະ ເຮັດວຽກຜິດປົກກະຕິໄດ້ເຈົ້າ. ເຈົ້າ ແລະ ຜົນອັນຕະລາຍໃນການນຳໃຊ້ຢາແກ້ປວດແບບບໍ່ສົມເຫດສົມຜົນ ຈະສົ່ງຜົນອັນຕະລາຍຕໍ່ສຸຂະພາບຂອງເຮົາແນວໃດແດ່ເຈົ້າ? ເຈົ້າ, ການນຳໃຊ້ຢາແບບບໍ່ສົມເຫດສົມຜົນ ຫຼື ການນຳໃຊ້ຢາແກ້ປວດແບບຊະຊາຍ ຈະສົ່ງຜົນກະທົບຕໍ່ສຸຂະພາບຂອງເຮົາໃນຫຼາຍໆດ້ານ ເຊັ່ນ ເຈົ້າ ໜຶ່ງ ເຮັດໃຫ້ກະເພາະອາຫານແປປວນ ເພາະວ່າຢາແກ້ປວດບາງຊະນິດຈະມີລິດເຮັດໃຫ້ເຍື່ອຫຸ້ມກະເພາະຫຼຸດລົງ ໂດຍເຮັດໃຫ້ມີໂອກາດເກີດໂລກກະເພາະສູງ. ຮຸນແຮງໄປກວ່ານັ້ນ ອາດເຮັດໃຫ້ເກີດມີອາການເລືອດອອກຕາມທາງເດີນອາຫານໄດ້. ເຈົ້າ ສະນັ້ນ ເຮົາຈຶ່ງແນະນຳໃຫ້ກິນຢາຄວບພ້ອມຄາບອາຫານ ຫຼືວ່າຫຼັງອາຫານທັນທີ ເພື່ອຊ່ວຍຫຼຸດຜ່ອນອາການທີ່ກ່າວມານັ້ນ. ເຈົ້າ. ສອງ ສົ່ງຜົນກະທົບຕໍ່ຕັບໂດຍກົງ ເພາະວ່າຢາແກ້ອັກເສບບາງຊະນິດ ເມື່ອວ່າເຮົາກິນເຂົ້າໄປແລ້ວ ຈະເຮັດໃຫ້ມີອາການຕັບອັກເສບ. ເຈົ້າ. ໂດຍສະເພາະໃນກຸ່ມຄົນທີ່ກິນຢາແກ້ປວດເປັນເວລາດົນ ຈະເຮັດໃຫ້ມີອາການເຫື່ອອອກທີ່ຫຼາຍຜິດປົກກະຕິ, ຕົນໂຕເຫຼືອງ ແລະ ກະຕາເຫຼືອງໄດ້. ເຈົ້າ. ແລະ ດັ່ງທີ່ຟັງທ່ານໝໍເວົ້າມາ, ໜຶ່ງ ຢາແກ້ປວດມັນກະມີຄຸນ ແລະ ກະມີໂທດ ຖ້າວ່າເຮົາຮັບປະທານທີ່ວ່າບໍ່ຖືກ ເຈົ້າ ແລະ ກະບໍ່ສົມສ່ວນ ແລະ ກະບໍ່ເໝາະສົມກັບຮ່າງກາຍຂອງເຮົາ. ດັ່ງນັ້ນ ທ່ານຜູ້ຊົມ, ການນຳໃຊ້ຢາແກ້ປວດທີ່ບັນດາທ່ານໄດ້ຕິດຕາມຮັບຊົມໄປນັ້ນ ອາດຈະມີທັງຜົນທີ່ວ່າຮ້າຍແຮງ, ແຕ່ພວກເຮົາກໍສາມາດປ້ອງກັນໄດ້. ເຈົ້າ, ແມ່ນແລ້ວທ່ານຜູ້ຊົມ, ສະນັ້ນທຸກຄົນຕ້ອງນຳໃຊ້ຢາແກ້ປວດຢ່າງລະມັດລະວັງ. ຖ້າຫາກມີອາການໃຊ້ຢາແລ້ວພົບອາການຜິດປົກກະຕິ ເຊັ່ນວ່າມີຜື່ນແດງ ຫຼືວ່າມີຄັນຕາມຕົນໂຕ, ແໜ້ນໜ້າເອິກ, ຫາຍໃຈບໍ່ອອກ, ຄວນໄປພົບແພດໝໍດ່ວນ. ເຈົ້າ, ທ່ານຜູ້ຊົມ ແລະ ເວົ້າຄືນອີກໜ້ອຍໜຶ່ງ, ການໃຊ້ຢາຢ່າງສົມເຫດສົມຜົນ, ຢາແກ້ປວດບາງຊະນິດກໍຈະມີລິດກັດກັບກະເພາະ ຫຼືວ່າອາດຈະເຮັດໃຫ້ເກີດອາການລະຄາຍເຄືອງໃນລະບົບທາງເດີນອາຫານ, ຈຶ່ງບໍ່ຄວນກິນຕອນທ້ອງທີ່ຍັງບໍ່ທັນໄດ້ຮັບປະທານອາຫານ. ຢາກຂໍຖາມທ່ານໝໍຕື່ມວ່າ ເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນກ່ຽວກັບການນຳໃຊ້ຢາແກ້ປວດ, ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບຂອງພວກເຮົາໄດ້ມີແຜນການຄືແນວໃດແດ່? ໂດຍທາງສະຖາບັນອະນາໄມກັນພະຍາດຂອງພວກເຮົາໄດ້ມີແຜນຕອບໂຕ້ ແລະ ຄວບຄຸມຄື ໜຶ່ງ ຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບການນຳໃຊ້ຢາແກ້ປວດໃຫ້ນາຍ ແລະ ພົນທະຫານໃນຖັນແຖວກອງທັບ. ເຈົ້າ. ເຈົ້າ. ສອງ ລົງໃຫ້ສຸຂະສຶກສາເຜີຍແຜ່ຂໍ້ມູນຂ່າວສານ ຫຼື ປຶ້ມຄູ່ມືໃນການນຳໃຊ້ຢາແກ້ປວດໃຫ້ທົ່ວເຖິງ. ເຈົ້າ. ເຈົ້າ. ແລະ ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ປ້ອງກັນ ເຫັນວ່າຜົນໄດ້ຮັບມີຄືແນວໃດແດ່? ເຈົ້າ, ຜ່ານການຈັດຕັ້ງປະຕິບັດ ແລະ ການຄວບຄຸມຢາແກ້ປວດ ເຫັນວ່າຜົນໄດ້ຮັບມີຄື ໜຶ່ງ ເຮັດໃຫ້ບັນດານາຍ ແລະ ພົນທະຫານໃນຖັນແຖວກອງທັບ ສາມາດຮັບຮູ້ ແລະ ເຂົ້າໃຈກ່ຽວກັບການນຳໃຊ້ຢາແກ້ປວດໃຫ້ຖືກຕ້ອງ. ເຈົ້າ. ເຈົ້າ. ສອງ ເຮັດໃຫ້ນາຍ ແລະ ພົນທະຫານຮູ້ເຖິງການນຳໃຊ້ຊະນິດຢາ, ຂະໜາດ ແລະ ກະໄລຍະເວລາໃນການນຳໃຊ້ຢາ. ເຈົ້າ. ເຈົ້າ ແລະ ໃນຕອນທ້າຍນີ້ ຢາກໃຫ້ທ່ານໝໍສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວນັ້ນ ວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດແດ່ເຈົ້າ? ຜ່ານການຈັດຕັ້ງປະຕິບັດຕົວຈິງ, ເຮົາສາມາດສະຫຼຸບຕີລາຄາເຫັນໄດ້ວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ຄື ໜຶ່ງ ຂໍ້ສະດວກແມ່ນ ຍ້ອນມີຄະນະພັກຄະນະບັນຊາໄດ້ໃຫ້ຄວາມໃກ້ຊິດຕິດແທດ, ຊີ້ນຳນຳພາໃນການລົງເຄື່ອນໄຫວຄັ້ງນີ້ເຈົ້າ. ເຈົ້າ. ຍ້ອນຄວາມເປັນເອກະພາບກັນຂອງພະນັກງານພາຍໃນສະຖາບັນທີ່ມີແຜນລະອຽດ. ໂດຍ ຂໍ້ຫຍຸ້ງຍາກແມ່ນເຮົາຍັງຂາດງົບປະມານໃນການລົງເກັບກຳຂໍ້ມູນຢູ່ບາງກົມກອງ, ເຈົ້າ ໂດຍສະເພາະແມ່ນກົມກອງທີ່ຢູ່ຫ່າງໄກສອກຫຼີກ ແລະ ກະຂາດຂໍ້ມູນຂ່າວສານ, ແຫຼ່ງໂຄສະນາອື່ນໆອີກເຈົ້າ. ເຈົ້າ. ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນທາງທີມງານລາຍການສົ່ງເສີມສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈມາຍັງທ່ານໝໍທີ່ວ່າໄດ້ເສຍສະຫຼະເວລາໃນການເຂົ້າຮ່ວມໃນການສົນທະນາໃນຄັ້ງນີ້. ເຊິ່ງຫຼັງຈາກທີ່ວ່າຜ່ານການສົນທະນາໄປແລ້ວ, ທັງເຮົາ ແລະ ກໍທາງທີມງານ ພ້ອມດ້ວຍທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ທາງບ້ານ, ແນ່ນອນວ່າຈະໄດ້ຮັບຄວາມຮູ້ກ່ຽວກັບການນຳໃຊ້ຢາແກ້ປວດ ແລະ ກະວິທີປ້ອງກັນນີ້ບໍ່ຫຼາຍກໍໜ້ອຍ. ເຈົ້າ.